ພີ່ນ້ອງເອີຍ. ເປີດພາບກະເຂົ້າມາທາງນ້ອງບຸດສະບາ ພີ່ນ້ອງເອີຍ. ແຕ່ວ່າຊິພານ້ອງບຸດສະບາໄປເປັນ ຫຼືວ່າໄປຫາຊ່ວຍເຫຼືອຄົນ ແຕ່ວ່າເຂົ້າມາຫານ້ອງເພິ່ນ ກໍເລີຍມາເຈີນ້ອງເພິ່ນເຮັດຄະນານອີກຄັ້ງ ພີ່ນ້ອງເອີຍ. ກໍຈັກຊິໄດ້ອອກໄປຫຼືບໍ່ມື້ນີ້ ຢ້ານບໍ່ໄດ້ອອກໄປແລ້ວ ພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍເຮັດຄະນານ ກໍວ່າຊິຊ່ວຍທາງນ້ອງເພິ່ນ ພີ່ນ້ອງເອີຍ ມື້ນີ້ ເພາະວ່ານ້ອງເພິ່ນກໍບໍ່ມີຄົນ ພີ່ນ້ອງເອີຍ. ນີ້ ເພິ່ນເຮັດຄະນານໃໝ່ອີກ ພີ່ນ້ອງເອີຍ ເພາະວ່າເພິ່ນວ່າມັນໜ້ອຍໂພດ ບໍ່ມີບ່ອນບົງຜອກບົງຜັກບໍ ຕາມເບິ່ງເພິ່ນເຮັດນີ້ ຄືເຮັດແບບບ່ອນຮົ່ມແທ້ ພີ່ນ້ອງເອີຍ. ຫັນໜ້າຫັນຕາທາງນີ້ເດີພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງ. ຍິນດີເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ບໍ່ວ່າຈະເປັນພາຍນອກພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍເດີພີ່ນ້ອງເອີຍ. ມື້ນີ້ບ່າວສາຍກໍເຂົ້າມາຫານ້ອງເພິ່ນ ກໍເປັນຕາເວັນເພັນພີ່ນ້ອງເອີຍ ເພາະວ່າບ່າວສາຍວ່າຊິເຂົ້າມາຫາທາງນ້ອງເພິ່ນ ວ່າຊິພາ ຫຼືວ່າມາຊວນນ້ອງເພິ່ນອອກໄປຫາຊ່ວຍເຫຼືອຄົນ ແຕ່ວ່າດັນມາເຈີນ້ອງເພິ່ນເຮັດຄະນານພີ່ນ້ອງເອີຍ ຄືຊິບໍ່ໄດ້ອອກມື້ນີ້ ຕາມເບິ່ງພີ່ນ້ອງເອີຍ. ເພາະວ່າຊິຊ່ວຍທາງນ້ອງເພິ່ນເລີຍ ເພາະວ່າໃຫ້ມັນແລ້ວຄະນານ. ຈັກນ້ອງເພິ່ນຊິປູກຫຍັງກໍບໍ່ທັນຮູ້ພີ່ນ້ອງ ດຽວຊິເຂົ້າໄປຖາມທາງນ້ອງເພິ່ນພີ່ນ້ອງເອີຍ. ໄປ ຈັ່ງແມ່ນດຸແມ່ນໝັ່ນອີ່ຫຼີພີ່ນ້ອງເອີຍ. ໂອ້ ໃຜເຮັດຮົ້ວຄະນານໃຫ້ນີ້? ເຮັດເອງ. ໂດຍ. ໂອ້ ຖືວ່າເປັນເຕີບເດ້ພີ່ນ້ອງເອີຍ. ກັນໝູ ກັນໝູດຸດ. ຊິເຮັດຫຍັງ ປູກຫຍັງນີ້? ຊິປູກຜັກບົວກັບຜັກກາດ. ປູກຜັກບົວກັບຜັກກາດ. ເອົາ ເຫັນໄໝ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເດີ. ນ້ອງບຸດສະບາດຸໝັ່ນ ບໍ່ໄດ້ເອົານ້ຳມາຊ້ຳມື້ນີ້. ຈັກໜ້ອຍອອກໄປຊື້ນ້ຳພີ່ນ້ອງເອີຍ ກະຊື້ນ້ຳໃຫ້ນ້ຳມົກນ້ຳຫວານກິນ. ທັກທາຍສະບາຍດີພໍ່ແມ່ພີ່ນ້ອງເດີ. ສະບາຍດີ. ສະບາຍດີ. ຍັງເມື່ອຍບໍ່? ພີ່ນ້ອງເອີຍ. ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼືຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ໂດຍ ສະບາຍດີ. ໂອ້ ມື້ນີ້ຄືແຕ່ງໂຕງາມແທ້. ໂອ້ຍ ເຮັດຂະໜາດຊິຂຸດຄະນານຍັງແຕ່ງໂຕງາມຫວາ. ອົບຜິວ. ບໍ່ຮ້ອນບໍ່? ຄືວ່າໃສ່ເສື້ອໜາເລີຍ. ບໍ່. ມັນຮ້ອນຫຼາຍກະຕ້ອງໃສ່ເສື້ອແຂນຍາວ. ຊິຂຸດປູກຫຍັງນີ້? ຊິປູກຜັກບົວ. ຜັກບົວ. ໂດຍ ຜັກບົວກັບຜັກກາດ. ຜັກບົວກັບຜັກກາດ. ບ່າວສາຍເຂົ້າມານີ້ວ່າຊິມາຊວນນ້ອງ ແຕ່ວ່າເຂົ້າມາພໍດີເຫັນນ້ອງເປີດຄະນານ. ມື້ນີ້ຄືຊິບໍ່ໄດ້ອອກໄປແລ້ວເນາະນ້ອງເນາະ. ໂດຍ ມື້ນີ້ຂ້າບໍ່ໄດ້ໄປ ຢາກເຮັດໃຫ້ມັນແລ້ວ. ໃຫ້ບໍ່ບ່າວສາຍຊ່ວຍ? ໄດ້. ເພາະວ່າຊິຊວນມັນເນາະເພິ່ນ ແຕ່ວ່າກໍຍັງບໍ່ທັນຮູ້ເດີ້ວ່າທາງຊິໄປ. ກໍດຽວຊ່ວຍນ້ອງມື້ນີ້ກ່ອນກໍໄດ້ ດີໝົດມື້ຊ່ວຍນ້ອງ. ໂດຍ. ຊິອັບເດດເປັນໄລຍະໄລຍະພີ່ນ້ອງເອີຍ ຫຼືວ່າອັບເດດ ແລ້ວກໍຊິ ຕອນແລງກໍຖ່າຍອີກ. ມາ ດຽວບ່າວສາຍຊິຂຸດເອງ ໃຫ້ທາງນ້ອງພັກຜ່ອນກ່ອນ ເຫັນເມື່ອຍແລ້ວຂຸດໄວເຕີບເດ້ນ້ອງຂຸດເນາະ. ດົນແລ້ວບໍ່ຂຸດນີ້? ດົນເຕີບແລ້ວ ເພາະວ່າຍັງອະນາໄມ ແລ້ວກະແປງຮົ້ວແດ່ໜ້ອຍໜຶ່ງ. ອະນາໄມ. ໂອ້ ຮົ້ວຄັກເນາະ ເຮັດເນາະ ຄືວ່າກັນ ພີ່ນ້ອງເອີຍ. ພຸ້ນ ແໜ້ນຕຶງໆ ຂະໜາດນ້ອງເພິ່ນເຮັດເດ້ນີ້. ໂອ້ ຊື້ເທົ່າໃດທ່ານາງນີ້? 80 ພັນ. 80 ພັນ. ໂອ້ ໂດຍ ໜ້ອຍເນາະ. ໂດຍ ຕາໜ່າງ ຕາໜ່າງມັນນ້ອຍ ກໍເລີຍໄດ້ເຮັດນ້ອຍໆ. ຖ້າຕາໜ່າງ ເຮັດຂະໜາດນ້ອຍໆເອົາ ແຕ່ຢູ່ປະມານສອງນານ. ອັນນີ້ ນີ້ສອງນານ. ໄດ້ເງິນແຕ່ໃສຊື້ຕາໜ່າງເຮັດຂະໜາດນີ້? ເງິນເຫຼືອທີ່ຜູ້ໃຫຍ່ເພິ່ນຊ່ອຍແດ່ ເຫຼືອຊື້ເຂົ້າ ນ້ອງກໍເກັບໄວ້ ແລ້ວກໍເງິນທີ່ຜູ້ໃຫຍ່ເພິ່ນໃຫ້ ນ້ອງກໍໄດ້ເກັບໄວ້ ແລ້ວກໍເອົາມາຊື້. ປູກຜັກ ຫຼືວ່າ ໂດຍ ລ້ຽງຊີບເນາະ. ໂດຍ ພໍໄດ້ບັນເທົາ ພໍບໍ່ໄດ້ຊື້ກິນ ພໍໄດ້ບັນເທົາໜ້ອຍໜຶ່ງ. ມີຜັກ ກະມີຫຍັງ ຊື້ມັນກະບໍ່ຢາກອັນນັ້ນ ແຮງແມ່ນ້ອງກະບໍ່ສະບາຍ. ຫຼືວ່າກິນຂອງທຳມະຊາດມັນກໍຊິດີ. ໂດຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນມື້ນີ້? ມື້ນີ້ກິນປີ້ງປາ. ປີ້ງປາ. ໂດຍ. ໂອ້ ແມ່ເດ້ ກິນແລ້ວເຂົ້ານ້ຳ? ແມ່ກໍກິນແລ້ວ ກິນພ້ອມກັນ. ຂຸດຄົນດຽວບໍ່ນີ້? ໂດຍ ຂຸດຄົນດຽວ. ແລ້ວບໍ່? ແລ້ວໝົດມື້. ໝົດມື້. ເມື່ອຍເດ້ ແລ້ວຢູ່ດອກ. ດຽວບ່າວຊາຍຊ່ອຍ. ດຽວໃຫ້ນ້ອງເພິ່ນຈັບກ້ອງ ດຽວບ່າວຊາຍຊິຂຸດ ຫຼືວ່າຖ້າມີຈົກອັນໜຶ່ງໄຄຢູ່ ແຕ່ວ່າມີຈົກອັນດຽວເນາະ. ໂດຍ. ຄ່ອຍຂຸດ. ຂຸດຈັກນານນີ້ ກະວ່າຊິຂຸດນີ້? ສອງ ມີໄປນີ້ນານໜຶ່ງ ແລ້ວກໍໄປທາງນີ້ນານໜຶ່ງ. ໄດ້ອີກສອງນານ. ໄຄແຕ່ມັນຮົ່ມເນາະ ຢູ່ນີ້ເນາະ. ໂດຍ. ນີ້ມັນຮົ່ມພີ່ນ້ອງເອີຍ ຮົ່ມກົກໄມ້. ຈັກຊິງາມຫຼືບໍ່ນ້ອງເອີຍ? ບໍ່ຮູ້ເລີຍ ລອງເບິ່ງ. ລອງເບິ່ງກ່ອນ. ໂດຍ. ມັນຮົ່ມພີ່ນ້ອງເອີຍ ນີ້ກົກໄມ້ ມີກົກໄມ້ຮົ່ມ. ໄຄແຕ່ຂຸດບ່ອນຮົ່ມ ບ່ອນແດດນີ້ ໂອ້ຍ ແຮງແດດຮ້ອນຊ້ຳ ເພາະມັນເປັນຊ່ວງເດືອນ 3 ເດືອນ 4 ອາກາດຊິຮ້ອນທາງປະເທດລາວ ແຕ່ວ່າຕອນແລງນີ້ໜາວ ໜາວແຮງພີ່ນ້ອງເອີຍ. ມັນຮ້ອນຄືຝົນຊິຕົກ. ຫຶ? ຮ້ອນຄືຝົນຊິຕົກ. ຮ້ອນຄືຝົນຊິຕົກ. ໂດຍ. ແຕ່ວ່າມັນດົນແລ້ວເດ້ເວີຍ ແຕ່ມັນຊິເຂົ້າຊ່ວງລະດູຝົນແລ້ວເດ້. ໂດຍ. ມາ ຖ້າເມື່ອຍມາ ບ່າວຊາຍຊິຂຸດມາ ພັກ ດຽວໃຫ້ນ້ອງຈັບກ້ອງເດີ. ໂດຍ. ດຽວບ່າວຊາຍຊິຂຸດເອງ. ເຮັດຈັກນານ? ດຽວເມົາເລີຍ. ສອງ. ເຮັດສອງນານ. ນີ້ເດ້ ນີ້ກໍຊິແລ້ວ ໄປໜ້ອຍໜຶ່ງ. ມາທາງນີ້ ມາໜຶ່ງ ໜຶ່ງ ມາທາງນີ້ໜຶ່ງ. ໂດຍ. ພໍດີສອງນານເນາະ. ສອງນານ ນານໜຶ່ງຊິປູກຫຍັງ? ລອງຖາມກ່ອນ ຍັງບໍ່ຟ້າວທັນຂຸດ. ຊິປູກຜັກບົວໝົດສອງນານ ແລ້ວກໍຊິຫວ່ານຜັກໃສ່. ປູກຜັກບົວແລ້ວກໍຫວ່ານຜັກກາດ. ໂດຍ. ເປັນບໍ່? ເປັນ. ດຽວຊິອັບເດດຕອນທີ່ວ່າມັນເປັນອີກເດີພີ່ນ້ອງເອີຍ ວ່າຊິງາມສ່ຳໃດ. ແຕ່ວ່າຕອນນີ້ເປັນຄລິບທີ່ວ່າຈຸດເລີ່ມຕົ້ນ ມື້ທຳອິດ ມື້ທຳອິດເລີຍຂຸດ ແຕ່ວ່າຮົ້ວນີ້ບໍ່ໄດ້ເຂົ້າມາຖ່າຍ. ຈັກນ້ອງເພິ່ນເຮັດຕອນໃດ? ບ່າວຊາຍກໍເຂົ້າມາມື້ວານນີ້ ກໍສົ່ງນ້ອງໄປແລ້ວກໍ ມື້ວານນີ້ ເມືອ ແລ້ວກໍຕອນແລງກໍເຂົ້າມາໄລຟ໌ສົດກັບນ້ອງເພິ່ນ. ບໍ່ໄດ້ບອກ ເຮັດມື້ວານນີ້ ແລ້ວກໍຕອນເຊົ້ານີ້ແດ່. ຫຶ? ເຮັດມື້ວານນີ້ ແລ້ວກໍຕອນເຊົ້າ. ເຮັດມື້ວານນີ້ ໂດຍ ຕອນເຊົ້ານີ້. ມື້ວານນີ້ກໍເຮັດ ແຕ່ບໍ່ແລ້ວ ມາພໍດີມາເຮັດຕອນເຊົ້າອີກ. ຖືວ່າໄດ້ເນາະ ສ່ຳນີ້ ໄດ້ແລ້ວສ່ຳນີ້ ໄກ່ຫຍັງກະໂອເຄແລ້ວສ່ຳນີ້ ເພາະວ່າມັນກະ ແຕ່ວ່າມັນຮົ່ມຢູ່ຕິເນາະ ມັນຈັກຊິນັ້ນຫຼືບໍ່? ໄດ້ຢູ່ ແຕ່ວ່າຂຸດນີ້ໄດ້ຢູ່ ເພາະມັນຮົ່ມ ບໍ່ເປັນຫຍັງ. ຍາມເຊົ້າມັນກະແດດ ແຕ່ວ່າຍາມເຊົ້ານີ້ແດດ ຍາມເຊົ້າ ໂດຍ ຕາເວັນມັນຊິສ່ອງທາງນີ້ ມັນກະຊິແດດເນາະ. ໂດຍ. ບໍ່ຫຼາຍພີ່ນ້ອງ ສອງນານ ຄາວດຽວເນາະ ກະຄາວດຽວ ແລ້ວກະມີແຕ່ວ່າແປ້ງເນາະ ຫົດອີ່ຫຍັງເພື່ອ ແປ້ງແລ້ວກະຈູດ ໄປເອົາແກບອີກບໍ່? ໂດຍ ໄປເອົາແກບຈັກສີ່ສອບມາຈູດ. ໄປເອົາແກບແລ້ວກະມາຈູດ ຢ້ານໝົດມື້ມື້ນີ້ ໝົດມື້ ມື້ນີ້ສອງ ດີແລ້ວບ່າວຊາຍມາຊ່ວຍເລີຍ ໝົດມື້ ໄປຫາເອົາແກບ. ໂດຍ ດຽວໄປເອົາແກບ ຈັກຢູ່ໃສເອົາແກບ? ຢູ່ໂຮງສີ ເຂົາໄປຂໍນຳເຂົາ ຈັກສອງສອບສາມສອບ. ກະດຽວຊິຖ່າຍອີກຄລິບໜຶ່ງຊະເນາະ. ໂດຍ ຕອນໄປເອົາແກບ ດຽວຕອນນີ້ຖ່າຍຕອນຂຸດ ແລ້ວກະແປ້ງ ແລ້ວມາເອົາແກບຈູດ. ໂດຍ. ຫົດປູກເນາະ. ໂດຍ. ເອົາແກບມາຈູດເນາະ. ໂດຍ ຈູດມື້ນີ້ ມື້ອື່ນກະຕອນແລງກະຫົດ ແລ້ວກະປູກ. ເພາະວ່າເຮົາຊິປູກຕອນເຊົ້າກໍບໍ່ໄດ້ ເຮົາຕ້ອງປູກຕອນແລງ. ໂອເຄ ບໍ່ເວົ້າຫຼາຍພີ່ນ້ອງ ມາ ດຽວຂຸດເລີຍ ມັນຊິບໍ່ແລ້ວ. ດຽວຊາຍຊິ ມື້ນີ້ວ່າຊິຊວນນ້ອງແຫຼະ ແຕ່ວ່ານ້ອງເພິ່ນເຮັດຂະໜານ ກະໄດ້ບຸນຄືກັນພີ່ນ້ອງ ມາຊ່ວຍນ້ອງເພິ່ນ. ໃສ່ຈົກມັນອັນຕະລາຍ. ໂອ້ ສົ່ງໃຫ້ບ່າວຊາຍເປື້ອນໝົດແລ້ວ ສີຂາວ. ເອີ ໄດ້ຢູ່ແຫຼະ ຊັກໃຫ້ນ້ອງເລີຍຊັກ. ຕົວດຽວໄດ້ບໍ່? ໄດ້. ໂອ້ຍ ເວົ້າຫຍອກນ້ອງເພິ່ນ ພີ່ນ້ອງເອີຍ ກະພໍໃສ່ຊັກເອງແຫຼະ ພໍໄດ້ເວົ້າໄດ້ຫົວ. ຂຸດໃຫ້ຈ້ຳເລີຍ ຈ້ຳຢູ່ພີ້ເລີຍ. ຫຶ? ຂຸດໃຫ້ຈ້ຳທາງນີ້ເລີຍ. ເດ້ ທາງແຄມກະທາງນີ້ ຈ້ຳເພິ່ນເລີຍ. ໂດຍ ຕັ້ງໄດ້ບໍ່ກ້ອງ? ນ້ອງຊິນັ້ນເນາະ. ໂດຍ ຕັ້ງບໍ່ໄດ້ ບໍ່ມີແນວຕັ້ງ. ນ້ອງຈັບກໍໄດ້ ນ້ອງເວົ້າເລີຍ ບອກເລີຍກໍໄດ້. ໂອເຄ ດຽວບ່າວຊາຍຊິຂຸດເອງ. ບ່າວຊາຍເພິ່ນມາຊ່ວຍຂຸດນານີ້ ຂຸດຜູ້ດຽວນີ້ກໍຊິແມ່ນໝົດມື້ແລ້ວມື້ນີ້. ມັນມີແຕ່ຫີນ ມີແຕ່ຫີນເນາະ. ໂດຍ ບໍ່ຮູ້ວ່າຊິງາມຫຼືບໍ່. ແຕ່ວ່າຕ້ອງເອົາອອກຫີນນີ້. ໂດຍ ເອົາອອກແລ້ວບັດແປງ ບັດຕອນທີ່ເຮົາແປງຊິໄດ້ເອົາອອກ ຄ່ອຍເດີ. ໂອ້ ໝົດເລີຍ ເຊິ່ງອ້າຍຊາຍໝົດເລີຍ ສີຂາວ. ຕະປູນ້ອງບໍ່ເກັບອະ? ຕະປູຕອກເມື່ອວານນີ້ນັ້ນມັນບໍ່ໄດ້ເກັບ. ແດດກ້າອີ່ຫຼີເດ້ມື້ນີ້ ແດດແຮງອີ່ຫຼີ ດີແຕ່ນ້ອງຂຸດຢູ່ຮົ່ມອັນນີ້. ໂດຍ. ຂຸດຢູ່ແດດ ໂອ້ຍ ຮ້ອນ ຮ້ອນແບບ ເກັບເອົາບໍ່ເບິດເມື່ອວານນີ້ໄດ໋. ມີຮາກໄມ້ເນາະ. ໂດຍ. ຮາກໄມ້ກໍມີ ຫີນກໍມີ. ສູ້ເພື່ອນ້ອງບຸດສະບາ. ເພື່ອປະຢັດງົບໃນການໃຊ້ຈ່າຍຊື້ກິນ. ອຸ້ຍ ຫີນ ແຕກເລີຍ. ເຈີອີກແລ້ວ ຮາກໄມ້ ຕັດເລີຍ. ຂຸດພຽງໃດຈ້ຳເລີຍບໍ່? ໂດຍ ພຽງນັ້ນແຫຼະ. ສຳເລັດ ໃຫ້ມັນຊື່ເດີ. ແນ່ນອນ ນີ້. ໄດ້ບໍ່? ຫຶ? ເອົາເບິ່ງ ຊິແປງ? ໂດຍ. ມາໃສ່ແປງກໍໄດ້ ແປງທາງແຄມນີ້ບໍ່? ໂດຍ. ນີ້ ສາຍກໍເຄີຍເຮັດນານມາຢູ່ເຮືອນແລ້ວ ແລ້ວ ນີ້ ສຳເລັດແລ້ວນານໜຶ່ງ. ເມື່ອຍ ບໍ່ເມື່ອຍ ເຮັດນັ້ນພີ່ນ້ອງເອີຍ. ບ່າວສາຍກໍຂຸດຂະໜານໃຫ້ນ້ອງເພິ່ນກໍໄດ້ເຄິ່ງໜຶ່ງ ນ້ອງເພິ່ນຂຸດເຄິ່ງໜຶ່ງ ແຕ່ວ່າເມື່ອຍ ພັກຜ່ອນກ່ອນພີ່ນ້ອງເອີຍ ຫຼືວ່າພັກຜ່ອນ ນັ່ງພັກກ່ອນ ເມື່ອຍ ເມື່ອຍ ແລ້ວຈຶ່ງຄ່ອຍຂຸດຕໍ່ພີ່ນ້ອງເອີຍ ຄ່ອຍເຮັດໄປ ເພາະວ່າມັນກະ ກໍເຮັດອັນນັ້ນຂອງເອງ ມັນກະບໍ່ໄດ້ນັ້ນເນາະ. ໂດຍ. ເຮົາກໍບໍ່ໄດ້ຄຸມຕົວເອງ ບໍ່ໄດ້ຄຸມ ເຮັດເມື່ອຍກະນັ່ງພັກ. ນັ່ງພັກຜ່ອນ ແຕ່ວ່າຍັງນານໜຶ່ງພີ່ນ້ອງ ບໍ່ແລ້ວ ເພາະວ່າສາຍກະຈັກໜ້ອຍຂຸດໄປໜ້ອຍ ນັ່ງພັກ. ຈັ່ງໃດມື້ຄືນນີ້ ນອນຫຼັບຝັນດີຢູ່ບໍ່? ດີຢູ່. ເວົ້າແບບ ບອກມື້ຄືນນີ້ເວົ້າຫຼາຍໂພດ ຈົນແບບ ບໍ່ລະເມີ ລະເມີກໍບໍ່ຮູ້ແລ້ວເນາະ. ໂດຍ ເວົ້າຫຼາຍໂພດເດ້ມື້ຄືນນີ້. ມື້ຄືນນີ້ ຈົນແບບວ່າສ່ຳເຈົ້າຂອງຊ່ອງເລີຍພີ່ນ້ອງ ເຈົ້າຂອງຊ່ອງຈົນບໍ່ໄດ້ປາກ ເພາະວ່າເຈົ້າຂອງຊ່ອງ ເຈົ້າຂອງຊ່ອງຍັງອາຍ ຍັງ ນ້ອງບຸດສະບາຢຸດຊ່ອງ ຍັງບໍ່ເຄີຍໄລຟ໌ສົດເດ້ ເພິ່ນກໍເລີຍແບບອາຍໆແດ່. ແຕ່ເວົ້າເລື່ອງອາຍ ດີແລ້ວນ້ອງບໍ່ອາຍກ້ອງກໍດີຄືກັນ ເພາະປົກກະຕິນີ້ ພໍໄປແຕ່ລະເຂດນີ້ຊິອາຍກ້ອງໝົດ ແຕ່ວ່ານ້ອງລຶ້ງແລ້ວບໍ່? ລຶ້ງນຳອ້າຍບໍ່? ກໍບໍ່ລຶ້ງ ແຕ່ກໍແບບເຮົາກໍບໍ່ຮູ້ວ່າຊິອາຍອີ່ຫຍັງ ເຮົາສະແດງຕົວຈິງອອກມາ. ເຮົາແບບເປັນຄົນເວົ້າຫຼາຍ ເວົ້າຫຼາຍ ຍິ້ມງ່າຍ ຍິ້ມກະດຸອີກ. ຖ້າມີໂອກາດກະໄລຟ໌ບໍ່? ໂດຍ. ບາງທີພໍ່ແມ່ພີ່ນ້ອງເພິ່ນຢາກເບິ່ງເນາະ ຖ້າໄລຟ໌ ໂດຍ ກໍບາງທີບັດນີ້ກໍ ອັນທີ່ວ່າບ່າວສາຍໄລຟ໌ສົດ ບ່າວສາຍມັນໄວໂພດ ອັນທີ່ວ່າແຈ້ງ FC ພໍສາຍຮອດເຮືອນປຶບ ບ່າວສາຍກໍແຈ້ງ FC ເພິ່ນວ່າຊິເຂົ້າມາໄລຟ໌ສົດນຳນ້ອງບຸດສະບາ ທັງໆທີ່ແຈ້ງໄປປະມານຢູ່ 30 ນາທີ ຫຼືວ່າເຄິ່ງຊົ່ວໂມງນີ້ນະ. ມັນກໍເລີຍ ບາງຄົນກະ ບາງພໍ່ແມ່ກະບໍ່ຮູ້ ຄິດວ່າບ່າວສາຍບໍ່ໄດ້ແຈ້ງ ແຕ່ຈິງແລ້ວບ່າວສາຍແຈ້ງແລ້ວ. ໂດຍ. ແຕ່ບາງພໍ່ແມ່ກໍເພິ່ນວ່າ ບ່າວສາຍຊິໄລຟ໌ສົດຄືບໍ່ແຈ້ງໃຫ້ອັນນັ້ນ ພໍ່ແມ່ FC ເພິ່ນຮູ້ແດ່. ຮອບໄລຟ໌ຮອບໜ້າກໍຕ້ອງແຈ້ງໄວ້ຕັ້ງແຕ່ ເພາະວ່າ 6 ໂມງ. ໂດຍ. ຖ້າຈະໄດ້ 8 ໂມງ ແຈ້ງແຕ່ 6 ໂມງ. ເພາະວ່າແນວມັນກະ ສະຫຼຸບແລ້ວກະມັນບໍ່ເຄີຍໄລຟ໌ນະ ກໍເລີຍແຈ້ງໄວ້ ແລ້ວກໍໄປໄລຟ໌ໄວ້ ຄິດວ່າແບບ ມັນຕື່ນເຕັ້ນ ມັນຕື່ນເຕັ້ນພີ່ນ້ອງເອີຍ ເພາະວ່າບໍ່ເຄີຍໄລຟ໌ກັບນ້ອງເພິ່ນຈັກເທື່ອ ເຮັດໃຫ້ ກໍບໍ່ເຄີຍເດ້ ປົກກະຕິແລ້ວເຮົາກໍຊິຖ່າຍແຕ່ຄລິບເອົາເນາະ ບໍ່ເຄີຍໄດ້ໄລຟ໌ສົດແບບນີ້. ໂດຍ ມີແຕ່ຖ່າຍຄລິບແບບເຮັດຊີວິດປະຈຳວັນ ຫຼືວ່າຖ່າຍຊີວິດນ້ອງ ຍິ້ມ ສູ້ບໍ່? ສູ້. ມາໃຫ້ກຳລັງໃຈໃຫ້ນ້ອງເພິ່ນພີ່ນ້ອງເອີຍ ເພາະວ່າມັນກະ ມັນກະໃຫ້ກຳລັງໃຈກັນເນາະ. ສູ້ໆ ເຈົ້າສູ້ໆ. ມື້ນີ້ກໍມາຂຸດຂະໜານພີ່ນ້ອງເອີຍ ມາຖ່າຍນ້ອງເພິ່ນ ເພາະມື້ຄືນນີ້ໄດ້ຖ່າຍ ມື້ວານນີ້ໄດ້ຖ່າຍຄລິບດຽວພີ່ນ້ອງ ພານ້ອງເພິ່ນຊ່ວຍ ແລ້ວກໍພານ້ອງເພິ່ນມາສົ່ງ ມື້ວານນີ້ເນາະ. ໂດຍ. ກໍເລີຍບໍ່ໄດ້ ພໍດີກໍຕອນແລງເຂົ້າມາໄລຟ໌ສົດ ຢ້ານພໍ່ແມ່ເພິ່ນຢາກເບິ່ງ ນ້ອງບຸດສະບາ. ອ່ະ ພີ່ນ້ອງ ເວລາມັນກໍໄດ້ຍືດໄດ້ຍາວ ດຽວບ່າວສາຍກໍຊິຂຸດຂະໜານ ຫຼືວ່າຊິຂຸດຂະໜານກ່ອນ ກໍຊິໄດ້ປິດຄລິບໄປກ່ອນເດີພີ່ນ້ອງເດີ. ມີແຕ່ວ່າພໍ້ກັນຄລິບໜ້າ ຫຼືວ່າ EP ໜ້າພີ່ນ້ອງເອີຍ ຊິໄດ້ປິດໄປພ້ອມກັນເລີຍພີ່ນ້ອງ. ເພາະວ່າຍັງບໍ່ໄດ້ຊື້ອີ່ຫຍັງມາໃຫ້ນ້ອງເພິ່ນ ດຽວຊິອອກໄປຊື້ນ້ຳໝົກນ້ຳຫວານມາກິນເດີ. ໂດຍ. ແລ້ວກໍຊິຖ່າຍພຸ້ນແຫຼະ ຕອນທີ່ວ່າຂຸດແລ້ວ ແລ້ວກໍພາກັນນັ່ງກິນນ້ຳຫວານ ແລ້ວກໍໄປເອົາແກບພຸ້ນແຫຼະພີ່ນ້ອງເອີຍ. ດຽວຈະຝາກໄປເບິ່ງຄລິບຕົວນັ້ນອີກເດີ. ຄລິບນີ້ກໍເປັນຄລິບແລກຂອງມື້ນີ້ອີກ. ໂອເຄພີ່ນ້ອງ ກ່ອນອື່ນກໍຂໍຂອບໃຈພໍ່ແມ່ FC ເບິດສູ່ຜູ້ສູ່ຄົນເດີ ທີ່ໃຫ້ກຳລັງໃຈບ່າວສາຍ ແລ້ວກໍນ້ອງບຸດສະບາ ຕັ້ງແຕ່ຕົ້ນໆ ຫຼືວ່າ ອີ່ຫຍັງ ແຕ່ຕົ້ນຈົນຈົບ ແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ກໍຂໍໃຫ້ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ແມ່ FC ເບິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍກັບນ້ອງບຸດສະບາຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.